ກໍ່ສ້າງ ເຮັດຫ້ອງອີ່ຫຍັງ ຫ້ອງລະບາຍນ້ຳເສຍ ບ້ານທົ່ງສະຫວັນ ສີສຸກ ຫ້ວຍໂມງ ສາມໝູ່ບ້ານ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນຊ່ວງເຊົ້າຂອງວັນທີ 3 ມີນາຄົມ ເອີຍ 3 ເມສາຍົນ 2568 ເນາະ. ມື້ນີ້ເປັນມື້ຄົບຮອບ 3 ເດືອນເຕັມຂອງນ້ອງຂອງຂວັນເນາະ ຂອງນ້ອງຄວາຍນ້ອຍ. ດຽວສາວລາວຈະພາໄປເບິ່ງ. ມື້ນີ້ກະເອົານ້ອງຄວາຍຂຶ້ນມາລ່າມຢູ່ ອັນນີ້ຢູ່ໄຮ່ນາເຂົາເຈົ້າຄືເກົ່າເນາະທຸກຄົນ ເພາະວ່າມື້ວານເຂົາເຈົ້າເຜົາບໍ່ຫຼາຍ ເຜົາແຄ່ໜ້ອຍດຽວເອງເນາະ. ລູກຊາຍກະຕື່ນຕູມວ່າຊັ້ນ ເອົາຄວາຍເຈົ້າຂອງລົງມາ ຢ້ານໄໝ້ລາມມາຮອດຄວາຍເຈົ້າຂອງເນາະ. ດຽວມື້ນີ້ພາໄປສຳຫຼວດເບິ່ງວ່າມັນໄໝ້ຫຼາຍສ່ຳໃດ ນ້ອຍຫຼາຍສ່ຳໃດເນາະ. ແລ້ວກະພາກັນມາຂ້ຽນນ້ອງຄວາຍຄືເກົ່າຫັ້ນແຫຼະ. ຕອນນີ້ລູກຊາຍກະກຳລັງໄປຂ້ຽນເນາະ ນ້ອງອອດກ້າກຳລັງໄປຂ້ຽນ. ປະ ດຽວຈະພາໄປເບິ່ງ. ມື້ນີ້ແດດແຮງຢູ່ເດີທຸກຄົນເອີຍ. ປະ ເບິ່ງປ່າມັນເຂົາເຈົ້າກະປົ່ງດີຢູ່ເດີ ຊຸດນີ້. ຊຸດກ່ອນນັ້ນເຂົາເຈົ້າປູກກະບໍ່ປົ່ງປານໃດເນາະທຸກຄົນ ມັນກະຕາຍແດ່. ແຕ່ວ່າຊຸດນີ້ເຂົາເຈົ້າປູກໃສ່ແລ້ວກະມັນປົ່ງຂຶ້ນມາແດ່. ຝົນຕົກໃສ່ພໍດີງາມເລີຍເນາະນະ. ງາມ. ຢ້ານສາວລາວມາລ່າມໄວ້ນີ້ກະບໍ່ໄວ້ໃຈເນາະທຸກຄົນ ຢ້ານນ້ອງຄວາຍຫຼຸດມາກິນມັນເຂົາເຈົ້າເນາະ. ມັນກຳລັງປົ່ງງາມໆເລີຍ. ບັນຍາກາດສົດໃສ ທ້ອງຟ້າແຈ່ມໃສ ບໍ່ມີເມກໝອກ ບໍ່ມີຂີ້ຟ້າເລີຍ ບໍ່ມີຂີ້ຟ້າເລີຍ. ນັ້ນ ລ່າມແຕ່ໝ່ອງເກົ່ານີ້ແຫຼະທຸກຄົນ ຫຍ້າກະບໍ່ໝົດຈັກເທື່ອເນາະ ປົ່ງມາເລື້ອຍໆພຸ້ນນະ. ອີ່ມແລ້ວ ແມ່ນາງອີ່ມແລ້ວ ຊ່ວງເຕັມແລ້ວ. ນ້ອງຂອງຂວັນ ນັ້ນ ນັ້ນ. ປະ ດຽວຊິພາຍ່າງຂຶ້ນສຳຫຼວດເບິ່ງໝ່ອງເຂົາເຈົ້າຈູດໄຟມື້ວານນີ້ ເຜົາຄັນແທນາມື້ວານນີ້ເນາະ. ເຜົາບໍ່ຫຼາຍດອກ ເຜົານິດໜ້ອຍທີ່ມັນຮົກເກີນໄປ. ເບິ່ງແຖວນີ້ກະຮົກວ່າຊັ້ນ ແຕ່ວ່າເອົານ້ອງຄວາຍມາລ່າມໃສ່ກະເລີ່ມແປນຂຶ້ນເນາະນະ. ຂວັນ ຂວັນ ອາຍຸຄົບ 3 ເດືອນເຕັມແລ້ວນະ ລູກນາຍຫ້ອຍນະ ລູກນາຍຫ້ອຍກຸ້ງ ກຳລັງຕອກລັກຄວາຍ ຕອກບໍ່ດີຫຼຸດໄປກິນມັນເຂົາ ໄດ້ຂາຍຄວາຍຊົດໃຊ້ໃຫ້ເຂົາເດີ. ນະ ບຸໄປເລື້ອຍ ພຸ້ນທາງເທິງພຸ້ນເນາະ. ນັ້ນທາງເທິງເຂົາເຈົ້າ ອັນນີ້ເຂົາເຈົ້າເຜົາ ທຸກຄົນ ກະເຜົາສ່ຳນີ້ແຫຼະເນາະ ກະດີຄືກັນ ຈັ່ງຊິໄດ້ແປນໆເນາະ ແປນໆພຸ້ນ ເຜົາໄປຫັ້ນ ລົງມາຫັ້ນນິດໜ້ອຍເນາະ ຂຶ້ນໄປພຸ້ນ ຂຶ້ນໄປຮອດຄອກງົວຄອກຄວາຍພໍ່ຍົມນິດໜ້ອຍເອງເນາະ. ເລາະຂ້າງປ່າມັນ ແຫຼ່ງອາຫານນ້ອງຄວາຍກະຍັງປອດໄພຢູ່ຄືເກົ່າເນາະ. ນີ້ ຍັງກິນໄດ້ຢູ່ອີກດົນ ນັ້ນ ຫຍ້າກະຍັງຫຼາຍ ກິນແລ້ວກະນອນຮົ່ມຊຳຊາຄືເກົ່າ. ສະແດງວ່າບໍ່ໄດ້ໄໝ້ຫຼາຍ ເຂົາເຈົ້າບໍ່ໄດ້ເຜົາຫຼາຍ ເຜົາແຕ່ແຄ່ໝ່ອງໃດຮົກໆ ຮົກທີ່ສຸດນະ. ຫັ້ນ ລົງໄປຫັ້ນ ສຸດຢູ່ໝ່ອງນີ້. ນ້ອງຄວາຍສາວລາວກະຢູ່ທາງລ່າງ ນັ້ນ ຢູ່ທາງລ່າງ. ນ້ອງອອດກ້າກະກຳລັງຂ້ຽນມາເລື້ອຍໆ ແຕ່ລະໂຕເນາະ. ຖືວ່າບໍ່ມີອີ່ຫຍັງຫຼາຍ. ລູກຊາຍສາວລາວຕື່ນຕູມເອງ ຢ້ານມັນໄຫຼ ຢ້ານມັນໄໝ້ລົງໄປຮອດທາງລ່າງເນາະ. ເລັມກິນ ກັດກິນ ງັບ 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 ງັບ. ໂອ້ຍ ເລືອກກິນອັນໃດແຊບບໍ່ແຊບ ເລືອກກິນເອົາ ຕຸດກິນເອົານະ. ໄປ ໄປ. ເດັກລ້ຽງຄວາຍ. ອີກບໍ່ດົນກໍຊິໄດ້ເຊົາລ້ຽງແລ້ວລະ ເປີດເທີມນີ້ກໍບໍ່ໄດ້ລ້ຽງແລ້ວ ໄປໂຮງຮຽນ. ຄວາຍກິນຫຍ້າມີແຕ່ໂຕອ້ວນໆ ສຳລັບຄົນລ້ຽງມີແຕ່ຄົນຈ່ອຍໆ ລູກກໍຈ່ອຍ ແມ່ກໍຈ່ອຍ. ຄວາຍອ້ວນເລີຍຂຶ້ນໄປເລື້ອຍໆ ຄົນລ້ຽງຈ່ອຍລົງເລື້ອຍໆ ບໍ່ບາລານກັນເລີຍວ່ານັ້ນ. ໄປ ດຽວເຂົ້າເມືອຫາພັກຜ່ອນກ່ອນ ທ່ຽງຈັ່ງຊິຍ່າງຂຶ້ນມາເອົາເຂົ້າຮົ່ມເນາະ. ທຸກຄົນ ຕອນນີ້ລູກຊາຍກະເຂົ້າໄປໃນບ້ານເນາະທຸກຄົນ. ສາວລາວປັ່ນຜ້າໄວ້ ໃຫ້ລູກຊາຍເຂົ້າເມືອຕາກເສື້ອຜ້າ ແລ້ວກະໃຫ້ໄປຕັດຜົມເນາະ. ແລ້ວກະທ່ຽງສາວລາວຈະໄປເອົານ້ອງຄວາຍເຂົ້າຮົ່ມ ແລ້ວກະຊິໂທຫາລູກໃຫ້ມາຮັບເນາະທຸກຄົນ. ຕອນນີ້ສາວລາວກະຈະນອນເວນເນາະ ນອນເວນ ຖ້າຮອດເວລາກະຈະເອົານ້ອງຄວາຍເຂົ້າໄປໃນຮົ່ມ ຕອກໄວ້ຮົ່ມຊ່ຳຊານັ້ນແຫຼະເນາະ. ດຽວສາວລາວຂໍຕົວນອນກ່ອນເດີ ນອນຕື່ນດຽວຈະພາໄປເບິ່ງນ້ອງຄວາຍນຳກັນເນາະ. ທຸກຄົນ ຕອນນີ້ກະເວລາ 11 ໂມງ 56 ນາທີແລ້ວເນາະ ກະແດດຮ້ອນແລ້ວພຸ້ນ. ແມ່ນາງກະຢືນເບິ່ງທ່າໃຫ້ເອົາເຂົ້າຮົ່ມພຸ້ນນະ. ດຽວສາວລາວເອົານ້ອງຄວາຍເຂົ້າຮົ່ມກ່ອນ ໃຫ້ອາບນ້ຳກິນນ້ຳເຂົ້າຮົ່ມເນາະ. ພໍແຕ່ປ່ອຍກະຍ່າງນຳຫຼັງກັນລືດໆເນາະ ໄປຫາອາບນ້ຳກິນນ້ຳ. ໂອ້ ຄົນຖ່າຍກະເມື່ອຍຄືກັນ ຄົນລ້ຽງກະເມື່ອຍຄືກັນ ຮ້ອນ. ເອົາ ໄປ ໄປ ກິນນ້ຳ ກິນນ້ຳ. ມາຮອດບໍ່ນ້ຳເປັນທີ່ລຽບຮ້ອຍ. ພຸ້ນ ພຸ້ນ ໂອ້ໂຫ ຫຼິ້ນນ້ຳຢ່າງສົມໃຈ ສະໃຈ. ລູກໆບໍ່ໄດ້ຢູ່ນຳ ລູກໆຢູ່ພຸ້ນ ລູກຢູ່ທາງເທິງ. ພໍແຕ່ປ່ອຍກໍພາກັນລືດໆໄປທາງເທິງແລ້ວລູກມັນ ແຕ່ແມ່ຢູ່ນີ້. ນ້ຳກໍແຫ້ງລົງໄປເລື້ອຍໆເນາະທຸກຄົນ ບໍ່ວິດຮອດຫຼັງຄວາຍ. ວ້າວ ບູມບາມ ບູມບາມຢູ່ນີ້ລະ ນັ້ນ ມາກຜິວແລ້ວບັດນີ້ ນັ້ນ ໂອ້ຍ ແມ່ນາງ ນັ້ນ ມາກຜິວ ສະປາຜິວແລ້ວ ໂອ້. ທຸກຄົນ ຕອນນີ້ກະໃຫ້ນ້ອງຄວາຍອາບນ້ຳ ອາບນ້ຳກິນນ້ຳລຽບຮ້ອຍເນາະ ແລ້ວກະເອົາມາເຂົ້າຮົ່ມຊ່ຳຊາ. ນ້ອງມະລິ ນ້ອງປີໃໝ່ ແລ້ວກະມຸມນີ້ແມ່ນາງເນາະ ມັດຈຸ່ມໃສ່ກັນຢູ່ນີ້ເລີຍ ເພາະວ່າຮົ່ມໄຜ່ມັນກະບໍ່ຮົ່ມແລ້ວເນາະ ມັນເຊົາຮົ່ມແລ້ວ. ອີກໂຕໜຶ່ງ ໂຕໜຶ່ງຢູ່ໃສເນາະ ນ້ອງຂອງຂວັນ ພຸ້ນ ເຮັດອີ່ຫຍັງນະ ຮະ? ບໍ່ມາຢູ່ນຳໝູ່ເດ້ນັ້ນ ຖູໃສ່ຫະໃສ່ນັ້ນ ໂອ້ຍ ພຸ້ນ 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 ລຽນແບບເອົາໝົດ ແມ່ເຮັດຈັ່ງໃດ ອ້າຍເຮັດຈັ່ງໃດ ເຮັດໝົດຄືກັນ. ເນາະ ດຽວສາວລາວຈະລົງໄປຖຽງນາເນາະ ໂທຫາລູກ ໃຫ້ລູກມາຮັບເມືອກິນເຂົ້າທ່ຽງເນາະທຸກຄົນ. ຕອນນີ້ທ່ຽງ 10 ກວ່ານາທີ 16 17 ນາທີແລ້ວເນາະ ພຸ້ນລະ ບ່າຍ 2 ບ່າຍ 3 ພຸ້ນລະ ຈັ່ງຊິມາປ່ອຍ. ນອນຢູ່ນີ້ເດີ ພາກັນນອນຢູ່ນີ້ເດີ ບ່າຍ 3 ເຈີກັນ ໄປ. ອາບນ້ຳມັນເວົ້າອັນນີ້ ອາບນ້ຳເສັດແລ້ວ ເອົາມານອນ ນອນເບິ່ງຢ່າເຂົ້າ ໄປເອົາມາມັນເຢັນ ອາບນ້ຳໃໝ່ໆ ຫຼັບ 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 ບັດນີ້ນີ້ ບໍ່ໃຫ້ເອີ້ນຂອງມາສົ່ງ ຂອງມາສົ່ງ ສັ່ງຂອງ ໂອ້ ບໍ່ ແຕ່ວ່າມີເງິນຈ່າຍບໍ່? ບໍ່ໄດ້ຕີກັບບໍ່? ກໍ່ສ້າງ ເຮັດຫ້ອງອີ່ຫຍັງ ຫ້ອງລະບາຍນ້ຳເສຍ ບ້ານທົ່ງສະຫວັນ ສີສຸກ ຫ້ວຍໂມງ ສາມໝູ່ບ້ານ ກຳລັງເຮັດພັດທະນາບ້ານເມືອງ ຢູ່ກາງບ້ານເລີຍນີ້ ເສົາກາງບ້ານ ລົດຕິດເປັນແຖບ ມີແຕ່ລົດມໍໄຊຕິດ ຫຼັງຈາກໄປຊື້ກ໋ວຍຕຽວມາກິນ ເສັ້ນເລັກພິເສດລູກຊິ້ນ ສອງຖົງ ມາກິນຢູ່ເຮືອນນະ ລູກຄ້າ. ເຮີ້ຍ ຄົນສວຍປະຈຳຫ້ອງ ຜູ້ໃດ? ມາສວຍສຸດ ໂອ້ ເພິ່ນ. ສຳເລັດ. ເບິ່ງ ໂອ້ໂຫ ແນວກິນທ່ຽງ 80 ບາດ ຈ້າ ໄປ ໂອ້ຍ. ມື້ນີ້ພາລາດຕະເວນເບິ່ງບ້ານສີສຸກຫ້ວຍໂມງ ເບິ່ງທຸກຊອກທຸກຊອຍເລີຍນະ ເບິ່ງໄປນຳກັນ. ບ້ານສາວລາວຢູ່ເປັນຈັ່ງຊີ້ລະ ເປັນໝູ່ບ້ານໃຫຍ່ ແຕ່ວ່າເຂົາເຈົ້າແບ່ງອອກເປັນສາມໝູ່ ເປັນສາມໝູ່ແມ່ນບໍ່? ໝູ່ 13 ກັບໝູ່ອີ່ຫຍັງແດ່ວະ? ໝູ່ 5 ໝູ່ 10 ໝູ່ 13 ເປັນບ້ານສີສຸກ ບ້ານຫ້ວຍໂມງ ແລ້ວກະບ້ານທົ່ງສະຫວັນ. ບ້ານທົ່ງສະຫວັນເປັນບ້ານທີ່ສາວລາວຢູ່ເນາະ. ແມ່ນ ບ້ານຫ້ວຍໂມງແມ່ນບ້ານທີ່ເຮົາຊື້ກ໋ວຍຕຽວ. ບ້ານສີສຸກແມ່ນບ້ານ ໂອ້ຍ ບໍ່ແມ່ນ ແມ່ນບໍ່? ແມ່ນ ບ້ານສີສຸກແມ່ນບ້ານນ້ອຍ ບ້ານອອກໄປທາງບ້ານທ່າ ທາງລັດໄປບ້ານທ່າສີລາ. ນີ້ບ້ານທົ່ງສະຫວັນ ຮອດບ້ານແລ້ວ ຮອດຊອຍເຂົ້າເຮືອນແລ້ວ. ນີ້ ສາລາປະຊາຄົມ ບ້ານທົ່ງສະຫວັນນີ້ແຫຼະ ສາລາກາງບ້ານ. ນີ້ໜ້າບ້ານສາວລາວ. ມາກິນເຂົ້ານຳກັນເດີທຸກຄົນ ກິນກ໋ວຍຕຽວເນາະ ນັ້ນ ລູກກັບນ້ຳໂຄກ. ລູກຊາຍຍັງໄປສົ່ງຍ່າຢູ່ວັດພຸ້ນນະ ຊົ່ວຊິມາແມ່ນອືດເບິດລະບໍ່. ດຽວສາວລາວກິນກ໋ວຍຕຽວກ່ອນເນາະ. ທຸກຄົນ ຕອນນີ້ກະເວລາບ່າຍ 3 ໂມງເນາະທຸກຄົນ ຕົງ ບ່າຍ 3 ໂມງຕົງຕາມທີ່ກຳນົດໄວ້ເນາະ. ແມ່ນາງກັບນ້ອງມະລິກະລຸກແລ້ວເນາະ ເຫຼືອແຕ່ນ້ອງປີໃໝ່. ນ້ອງຂວັນຂອງເຮົາກະລຸກແລ້ວ ດຽວຊິມາປ່ອຍເນາະ ຊິເອົາອອກຈາກຮົ່ມລະ ຊິໄປຕອກໃຫ້ກິນ ລ່າມໃຫ້ກິນລະເນາະ. ລ່າມແລ້ວເປັນທີ່ລຽບຮ້ອຍເນາະທຸກຄົນ. ຖ້າໄປອີກປະມານ 5 ໂມງ 5 ໂມງເຄິ່ງກະເອົານ້ອງໆໄປເຂົ້າຄອກເນາະ. ດຽວສາວລາວຈະຂໍນັ່ງພັກຜ່ອນ ເມື່ອຍຮ້ອນ ຍ່າງຂຶ້ນມາກະໄກເຕີບເນາະ. ເລັມກິນ ພໍປະທັງຊີວິດເດີ. ພຸ້ນໆ ນ້ອງມະລິ. ດຽວຂໍນັ່ງພັກຜ່ອນ ກິນນ້ຳກິນໃນ ຈັກແປັບຈັກຄາວເນາະ. 5 ໂມງລູກຊາຍກະຊິມາ ພາກັນເອົາລົງໄປເຂົ້າຄອກ. ຮອດພຸ້ນກະເຮັດນັ້ນນີ້ ອາບນ້ຳໃຫ້ແລ້ວກະພໍດີ 6 ໂມງ ໄປຕະຫຼາດບາດນີ້. ທຸກຄົນ ຕອນນີ້ກະເວລາ 5 ໂມງເຄິ່ງແລ້ວເນາະທຸກຄົນ. ພຸ້ນນະ ຕາເວັນຍັງບໍ່ຕົກດິນເລີຍ ຍັງສູງເນາະ. ພຸ້ນ ພຸ້ນຕາເວັນ ປະມານ 6 ໂມງ 6 ໂມງກວ່າພຸ້ນລະ ຕາເວັນຈັ່ງຄ່ອຍຊິຕົກດິນເນາະ. ດຽວສາວລາວກະກັບລູກກະຈະພານ້ອງຄວາຍເຂົ້າໄປຄອກແລ້ວເນາະທຸກຄົນ ເອົາລົງໄປແລ້ວ ເພາະວ່າຈະໄປຕະຫຼາດ. ມື້ນີ້ເປັນຂອງຖົມເນາະ ຊິພາກັນໄປຕະຫຼາດຫາຊື້ແນວກິນເນາະ. ເອົາ ມາ ມາ ເຂົ້າເມືອ ບໍ່ເຫັນທາງແລ້ວ ໝວກບັງ. ພຸ້ນ ລູກສາວໝູນ. ໂອ້ ພຸ້ນ ພາກັນແລ່ນໄປພຸ້ນ. ມາໂທ້ ຮອດທີ່ເຈົ້າຂອງແລ້ວ. ຮອດທີ່ເຈົ້າຂອງລະແລ່ນວ່າຊັ້ນນະ. ໄປ ໄປ ອາບນ້ຳ. ຮຽບຮ້ອຍ. ກິນລະບໍ່ອີ່ມະລິ? ບໍ່ ມາຮອດກ່ອນໝູ່ຕິ. ເອົາ ກິນ ກິນນ້ຳ. ສະອອນແຕ່ດາກ ສະອອນແຕ່ຫີ. ຄວາຍກາອອດກາ ເລາະສີດດາກຄວາຍ ສີດໃສ່ກົ້ນຄວາຍ. ໂອ້ຍ ໂອ້ຍ ເຮັດໄປ ໄລ່ລົມອີ່ຫຍັງ ມັນບໍ່ໄດ້ທ້ອງອືດ. ດຽວເອົາໄປລ່າມກ່ອນ. ອາບໃຫ້ແລ້ວບໍ່ອີ່ມະລິ? ທົ່ວແລ້ວບໍ່? ຮຽບຮ້ອຍ. ໂອເຄ ດຽວເອົາໄປລ່າມກ່ອນ. ທຸກຄົນ ຕອນນີ້ກະເອົາເຂົ້າຄອກແລ້ວເປັນທີ່ລຽບຮ້ອຍເນາະ. ຄອກກະຄືປ່າຢາງນີ້ແຫຼະເນາະ ບໍ່ທັນໄດ້ມີຄອກແບບຄືຄົນອື່ນ. ຕອນນີ້ກະເວລາ 5 ໂມງ 48 ນາທີເນາະ. ດຽວຈະໃຫ້ເບິ່ງ ໃຫ້ກິນສອບໜຶ່ງເນາະ ມື້ລະກະສອບ ໃຫ້ກິນແຕ່ຕອນເຂົ້າຄອກເນາະ ຈະໃຫ້ກິນປະມານນີ້. ໂອ້ ໄອ້ປີໃໝ່ ໄດ້ກິນຫຼາຍກວ່າໝູ່ບໍ່ປີໃໝ່? ຫຶ ເຕັມເລີຍວ່າ ໃຫ້ກິນໂຕລະສ່ຳນີ້ເນາະ. ດຽວປີໜ້າພຸ້ນລະຈັ່ງຊິເປັນຄອກ ຊິເປັນບໍ່ເປັນບຸ ຕ້ອງຕິດຕາມໄປເລື້ອຍໆ. ດຽວສາວລາວຈະອັບເດດໃຫ້ເບິ່ງໄປເລື້ອຍໆເນາະທຸກຄົນ. ຕອນນີ້ກະຊິ 6 ໂມງແລ້ວແຫຼະ ນັ້ນຕາເວັນ ຕາເວັນແດງຈຶ່ງຄຶ່ງ. ແມ່ນ 6 ໂມງກະຕາເວັນພໍດີຕົກດິນ ຍັງບໍ່ຕົກດິນຊ້ຳ ຕາເວັນກະໄດ້ 6 ໂມງ ຈະ 6 ໂມງເຄິ່ງນີ້ແຫຼະ ຈຶ່ງຕົກເນາະ. ລຽບຮ້ອຍ ພາລະກິດມື້ນີ້ລຸລ່ວງໄປດ້ວຍດີ. ທຸກຄົນ ຕອນນີ້ກະເວລາ 6 ໂມງແລ້ວເນາະ ເອົາເຂົ້າຄອກແລ້ວເປັນທີ່ລຽບຮ້ອຍ. ເຟືອງບໍ່ມີເນາະ ເພາະວ່າຝົນຕົກໃສ່ ເຟືອງກະເນົ່າເບິດ ຄວາຍກະບໍ່ກິນເນາະ ກະເລີຍເອົາໃຫ້ກິນເຂົ້າໂພດໝັກເນາະ ສອບໜຶ່ງ ໃຫ້ກິນມື້ລະກະສອບ ໃຫ້ກິນຕອນເຂົ້າຄອກແນວນີ້ແຫຼະເນາະ ແບ່ງສອບໜຶ່ງຫານສາມ ພຸ້ນ. ເອົາ ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.